Hello everyone, welcome back to my channel Thong Essay YouTube. Today I am going to teach English about using verb to do. ສະບາຍດີທຸກຄົນ, ຍິນດີຕ້ອນຮັບກັບມາສູ່ຊ່ອງ Thong Essay YouTube. ມື້ນີ້ຂ້ອຍຈະມາສອນກ່ຽວກັບການໃຊ້ verb to do ເຊິ່ງຈະໃຊ້ໃນປະໂຫຍກແນວໃດເນາະ. ຫຼັກການໃຊ້ verb to do ເຊິ່ງ verb to do ຈະແຈກອອກຄື do, does, did ຈະໃຊ້ສອງແບບດ້ວຍກັນຄື ທີໜຶ່ງ ໃຊ້ເປັນກິລິຍາຊ່ວຍ, ສ່ວນຫຼາຍຈະໃຊ້ໃນປະໂຫຍກຄຳຖາມ ແລະ ປະຕິເສດ. ປະໂຫຍກຄຳຖາມ ແລະ ປະຕິເສດ ຄືດັ່ງຟອມໂຕນີ້ເນາະ. ຈະຂຶ້ນຕົ້ນດ້ວຍ do, does, did ແລະ ຕາມດ້ວຍ subject ແລະ ກິລິຍາ ແລະ ຕາມດ້ວຍ object ຈະມີເຄື່ອງໝາຍຖາມ. ອັນນີ້ຄືປະໂຫຍກຄຳຖາມ, ໂຄງສ້າງຂອງປະໂຫຍກຄຳຖາມ ແລະ ປະໂຫຍກປະຕິເສດກໍຈະເອົາ subject ທີ່ມາຢູ່ກ່ອນ ແລ້ວຕາມດ້ວຍ verb to do ແລ້ວກໍຕາມດ້ວຍກິລິຍາ ຫຼື verb ແລ້ວກໍໃສ່ object ເນາະ. ຄືຕົວຢ່າງທີໜຶ່ງ Do you go to the market? Do you go to the market? ເຈົ້າໄປຕະຫຼາດບໍ່? ອັນນີ້ຄືປະໂຫຍກຄຳຖາມ. ສອງ I didn't ຫຼື I did not ເນາະ. I didn't ຫຼື I did not want you. ຂ້ອຍບໍ່ໄດ້ຕ້ອງການເຈົ້າ ຫຼື ຂ້ອຍບໍ່ຕ້ອງການເຈົ້າ. ສາມ Does she come here? Does she come here? ປະໂຫຍກຄຳຖາມ ເຂົາຈະແປວ່າ ລາວມາທີ່ນີ້ບໍ່? ລາວມາທີ່ນີ້ບໍ່? ສ່ວນຄຳຕອບ ເຮົາຈະຕອບ ຖ້າຂຶ້ນຕົ້ນດ້ວຍ do ເຮົາກໍຈະຕອບ ຖ້າແມ່ນເຮົາກໍ yes ກໍຈະໃສ່ປະທານຕາມດ້ວຍ do ຕົວນີ້. ອັນນີ້ຄືກັນ. ຖ້າເປັນປະໂຫຍກທີ່ມັນຕອບໄດ້ ເຮົາກໍຈະເອົາ yes ຂຶ້ນກ່ອນ ແລ້ວກໍຕາມດ້ວຍ subject. ຕົວຢ່າງເນາະ. ຕົວຢ່າງ ແລ້ວກໍຕາມດ້ວຍ subject. She Yes, she does. ເນາະ ນີ້ຄືຄຳຕອບ. ຖ້າແມ່ນ ຫຼື ລາວຢູ່ກໍຕອບ yes, she does. ຖ້າບໍ່ຢູ່ກໍ no, she does not ຫຼື no, she doesn't. ອັນນີ້ຄືຄຳຕອບ. ຖ້າແມ່ນ do ກໍຈະຕອບ yes ອາດຈະເອົາ do ໃສ່ນີ້ເນາະ ແລ້ວປະທານກໍຕ້ອງປ່ຽນ ເຊິ່ງ he, she, it, he, she, it ຈະໄປກັບ does. I, you, we, they ຈະໄປກັບ do ຈະໄປກັບ do ຕົວນີ້ເນາະ. ອັນນີ້ຄືການໃສ່ກິລິຍາຊ່ວຍເນາະ. ຖ້າເຮົາໃສ່ເປັນກິລິຍາແທ້ do, did ແປວ່າເຮັດ. ນີ້ຄືຟອມ subject ຈະບວກກັບ do, did ແລ້ວກໍບວກ object. ຕົວຢ່າງ I do work ກໍຈະໄປຕາມຕົວນີ້ເນາະ ໂຄງສ້າງນີ້ ຂ້ອຍເຮັດວຽກ. ແລະ ທີສອງ she did something the wrong ລາວໄດ້ເຮັດບາງຢ່າງຜິດພາດ. ອັນນີ້ຄືຕົວຢ່າງການໃຊ້ກິລິຍາແທ້ ເມື່ອໃຊ້ເປັນປະໂຫຍກ ບອກເລົ່າເນາະ. ປະໂຫຍກຄຳຖາມກໍຄືກັນ ປະໂຫຍກຄຳຖາມກໍເອົາຕົວນີ້ຂຶ້ນກ່ອນເນາະ ເອົາຕົວນີ້ຂຶ້ນກ່ອນ verb ຕົວນີ້ຂຶ້ນກ່ອນ ແລ້ວຕາມດ້ວຍ subject ຕາມດ້ວຍຕົວນີ້ ແລ້ວກໍຕາມດ້ວຍ object ອັນນີ້. ປະຕິເສດກໍຈະໃສ່ not ຄືດັ່ງຫຼາຍປະໂຫຍກຫຼາຍໂຄງສ້າງທີ່ໄດ້ຮຽນມາ ທີ່ໄດ້ສອນມາເນາະ ຄືຈະເປັນແບບດຽວກັນ ກໍຈະໃສ່ not ຄືກັນ. ສຳລັບວິດີໂອນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼື ກົດ Subscribe ທີ່ສຳຄັນຢ່າລືມກົດກະດິ່ງເນາະ. ສະບາຍດີ.